ຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ເມືອງວຽງຄຳ ແຂວງຫຼວງພະບາງ ຮ່ວມເອົາໃຈໃສ່ລົງເຄື່ອນໄຫວກໍ່ສ້າງຄອບຄົວ ແລະ ບ້ານວັດທະນະທຳປະຈຳປີ 2019 ຢ່າງຕັ້ງໜ້າ ເພື່ອເຮັດໃຫ້ການກໍ່ສ້າງບ້ານ ແລະ ຄອບຄົວວັດທະນະທຳຂອງກະຊວງ ກໍຄືພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແຂວງຫຼວງພະບາງ ໂດຍປະຕິບັດຕາມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກເມືອງວຽງຄຳ ວາງອອກໃຫ້ປາກົດຜົນເປັນຈິງ ແລະ ເຄື່ອນໄຫວຈັດຕັ້ງປະຕິບັດຕາມທິດທາງແຜນການການກໍ່ສ້າງບ້ານ ແລະ ຄອບຄົວວັດທະນະທຳ ຂອງຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງວຽງຄຳ ປະຈຳປີ 2019 ຫາ 2020 ໃຫ້ມີຜົນສຳເລັດ. ວັນທີ 23 ຕຸລາ ປີ 2019 ຜ່ານມານີ້, ທ່ານ ວັນຄຳ ທຳມະລັດ ຫົວໜ້າຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງວຽງຄຳ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວເຕົ້າໂຮມບັນດາອົງການປົກຄອງ ພ້ອມດ້ວຍພໍ່ແມ່ປະຊາຊົນບ້ານກິວໄລເໜືອ ເມືອງວຽງຄຳ ແຂວງຫຼວງພະບາງ ເພື່ອປະເມີນຄອບຄົວ ແລະ ບ້ານວັດທະນະທຳໃໝ່. ໂອກາດດັ່ງກ່າວ, ທ່ານ ວັນຄຳ ທຳມະລັດ ໄດ້ໃຫ້ກຽດຂຶ້ນຜ່ານກ່ຽວກັບຫ້າມາດຖານເງື່ອນໄຂຂອງຄອບຄົວ ແລະ ບ້ານທີ່ຈະສາມາດສ້າງເປັນຄອບຄົວ ແລະ ບ້ານວັດທະນະທຳ ໃຫ້ອຳນາດການປົກຄອງ ແລະ ພໍ່ແມ່ປະຊາຊົນພາຍໃນບ້ານກິວໄລເໜືອໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ. ບ້ານກິວໄລເໜືອມີທັງໝົດ 40 ຄອບຄົວ, ມີພົນລະເມືອງທັງໝົດ 297 ຄົນ, ຍິງ 145 ຄົນ. ຜ່ານການປະເມີນຕາມຫ້າມາດຖານເງື່ອນໄຂຂອງການກໍ່ສ້າງບ້ານ ແລະ ຄອບຄົວວັດທະນະທຳ ທາງບ້ານ ສາມາດບັນລຸໄດ້ກວມ 60 ເປີເຊັນ ຈາກ 75 ເປີເຊັນຂຶ້ນໄປ ທີ່ຈະສາມາດຮັບຮອງເປັນຄອບຄົວ ແລະ ບ້ານວັດທະນະທຳໄດ້. ສາເຫດດັ່ງກ່າວ ເນື່ອງຈາກວ່າທາງບ້ານຍັງມີບາງບຸກຄົນ, ບາງຄອບຄົວ ທີ່ຍັງບໍ່ສາມາດບັນລຸຕາມຫ້າມາດຖານຂອງການສ້າງເປັນຄອບຄົວ ແລະ ບ້ານວັດທະນະທຳໄດ້ດີເທົ່າທີ່ຄວນ. ກ່ອນສຳເລັດການປະເມີນຂັ້ນຕົ້ນ, ທ່ານ ວັນຄຳ ທຳມະລັດ ຍັງໄດ້ກ່າວຄຳຊຸກຍູ້ໃຫ້ແກ່ບັນດາອຳນາດການປົກຄອງ ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານ ຈົ່ງສືບຕໍ່ເອົາໃຈໃສ່ປັບປຸງປົວແປງ ແລະ ຊອກຫາວິທີທາງແກ້ໄຂບັນຫາທີ່ຍັງຄົງຄ້າງໃຫ້ໝົດໄປ. ແລະ ຍັງໄດ້ຮຽກຮ້ອງມາຍັງບາງຄອບຄົວ, ບາງບຸກຄົນທີ່ຍັງບໍ່ສາມາດປະຕິບັດຕາມເງື່ອນໄຂດັ່ງກ່າວ, ຈົ່ງເອົາໃຈໃສ່ປັບປຸງແກ້ໄຂຕົນເອງ, ຄອບຄົວໃຫ້ດີຂຶ້ນ, ນັບຖືລະບຽບກົດໝາຍ, ນັບຖືອຳນາດການປົກຄອງທຸກຂັ້ນ, ຮັກສາມູນເຊື້ອວັດທະນະທຳ, ຮີດຄອງປະເພນີຂອງພັກຂອງຊາດໃຫ້ໝັ້ນຄົງ, ແນໃສ່ເຮັດໃຫ້ບ້ານກິວໄລເໜືອກາຍເປັນບ້ານ ແລະ ຄອບຄົວວັດທະນະທຳຕາມເປົ້າໝາຍໃນຕໍ່ໜ້າ. ນີ້ ຢູ່ ມະນີວັນ ນັກຂ່າວເມືອງຄຳ ແຂວງຫຼວງພະບາງ ລາຍງານ.